ບໍ່ ຊື່ໃນເລີກຂອງເຈົ້ານະ? ຊື່ເດ. ນ້ອງດີ. ນ້ອງສາວຈະຢູ່ບໍ່ເຮີນບໍ່ນີ້? ພາຂຶ້ນນີ້ດູ ເປັນຫຍັງໄປ ໄປກະ. ສະບາຍດີນ້ອງພອນ. ເຂົ້າໜົມກະປິມາແລ້ວມານະ. ນີ້ຂະໜົມສອງກ້ອນເດີ ນີ້ໃຫ້ຈາກໃຈນີ້ນະ ຂະໜົມ ຈຳນວນ 200,000 ກີບເນາະທຸກຄົນເນາະ. ສາວເຜົ່າເນາະ ຝາກມາເຮີມາໂຊຍ ຈຳໄດ້ຢູ່ຜູ້ນີ້ເນາະ. ອັນນີ້ນັ້ນມີນາມປະສົງຊື່ເນາະ ຈຳນວນ 100,000 ກີບ ນີ້ກະເພິ່ນໂອນມາເນາະ ພີ່ນ້ອງທາງລາວ. ຄັບ ທັກທາຍສະບາຍດີພີ່ນ້ອງທຸກຄົນນະ. ສຳລັບວິດີໂອນີ້ ບ່າວວົງກະນຳເງິນຈຳນວນໜຶ່ງເນາະ ມາມອບໃຫ້ນ້ອງຄຳຜູ້ພິການແຕ່ກຳເນີດໃນທີ່ບ້ານນາຍົມທຸກຄົນ ເມືອງວິລະບູລີ ແຂວງສະຫວັນນະເຂດນະ. ມື້ນີ້ກະຝົນຕົກແຮງທຸກຄົນ ຈົນວ່າຫົນທາງມາກະເຮັດໃຫ້ຫຍຸ້ງຍາກຫຼາຍອັນຫຼາຍຢ່າງ ແຕ່ເຮົາກະມີພາລະກິດເນາະ ເຮົາຈຳເປັນໄດ້ມາທຸກຄົນ. ຄືວ່າແຫຼະ ເຮົາກະຈຳເປັນໄດ້ມາເນາະ ມີຜູ້ໃຫຍ່ໃຈບຸນເນາະ ຊື່ສາວເຜົ່າທຸກຄົນ ຝາກເງິນມາຈຳນວນໜຶ່ງນະ ມາໃຫ້ນ້ຳໃຈເລັກໆນ້ອຍໆນະ. ເພິ່ນກະເຮັດບຸນເຮັດທານ ຄືວ່າແຫຼະ ຢາກຊ່ອຍເຫຼືອທຸກຄົນ ມີນ້ຳໃຈ ຜູ້ໃຫຍ່ໃຈບຸນຢາກຊ່ອຍເຫຼືອນະ. ແລ້ວກະມີພີ່ນ້ອງອີກຜູ້ໜຶ່ງ ເພິ່ນເປັນໃນນາມປະສົງຊື່ເນາະ ຖືວ່າສອງຄົນນີ້ທຸກຄົນເດ້. ໜ້ອຍຫຼືຫຼາຍເລີ ດຽວເຮົາໄປຕິດຕາມຊົມນຳກັນເນາະ ເພື່ອມາໃຫ້ນ້ອງຄຳທີ່ບ້ານນາຍົມນີ້ເນາະ ພິການແຕ່ມື້ເຮົາມາຖ່າຍນ້ຳຖ້ວມມື້ນັ້ນນະທຸກຄົນເນາະ. ມາຮອດເຮືອນລາວແລ້ວນະ ເພາະວ່າອັບເດດບໍ່ໄດ້ເສັ້ນທາງມານະທຸກຄົນເອີຍ. ເສັ້ນທາງມາເຮົາອັບເດດບໍ່ໄດ້ ຝົນຕົກແຮງເນາະ ເຮັດໃຫ້ຫຍຸ້ງຍາກ. ລາວກໍໜ້າຈະຢູ່ເຮືອນນະ ຄືຊິບໍ່ໄດ້ໄປໃສເລີຍລາວນີ້ ໜ້າຈະຢູ່ເຮືອນນີ້ທຸກຄົນເອີຍ ເພາະວ່າຝົນຕົກ ເພາະວ່າລາວພິການ ລາວກໍຊິບໍ່ໄດ້ໄປຢູ່ແລ້ວນະ. ລາວກໍໃຈສູ້ທຸກຄົນເອີຍ. ລາວຢູ່ເຮືອນຢູ່ບໍ່ ນາງຄຳນີ້? ຢູ່ ຢູ່. ແມ່ລາວກໍຢູ່ບໍ່? ສະບາຍດີ. ບໍ່ໄດ້ໄປທາງເລີບໍ່ນີ້ເຈົ້າ? ຝົນຕົກ ໄປຫາກິນກໍຍາກເນາະ. ຕົກແຮງອີ່ຫຼີຫວ່າງເລີນີ້ນະ ຈົນມືດໝົດທາງນະ. ໂອ້ ຢ້ານວ່າໄປຕຶກຈະລຸງ ມັນບໍ່ມີປາບໍ່? ດຽວຂຶ້ນເຮືອນກັນເລີຍທຸກຄົນນີ້ເນາະ. ໄປໃສຜູ້ສາວ? ຮະ? ໄປດິນຊິເລີແລ້ວ ວ່າຊິມາຫາຢູ່ ພັດໄປຫຼິ້ນບັດນີ້ບໍ່? ໄປຊະແລ້ວ ແລ້ວຈັ່ງໄປ ໄປກໍໄດ້ບໍ່? ຫຼິ້ນຊິເລີແລ້ວບໍ່? ຊື່ໃນເລີກຂອງເຈົ້ານະ? ຊື່ເດ. ນ້ອງດີ. ນ້ອງສາວຈະຢູ່ບໍ່ເຮືອນບໍ່ນີ້? ພາຂຶ້ນນີ້ດູ ເປັນຫຍັງໄປ ໄປກະ ຍັງຈະໄປຫຼິ້ນຢູ່. ຝົນຕົກຍັງໄປຫຼິ້ນທາງເລີນີ້ນະ. ເດີ ຍັງໂສດບໍ່ນີ້ນະ? ຮະ? ຍັງໂສດຢູ່. ໂອ້ ໄດ້ ລາວໄດ້ເອື້ອຍງາມເດ້ທຸກຄົນ ນ້ອງຄຳນີ້ເນາະ ນ້ອງດີທຸກຄົນເອີຍ. ມື້ກ່ອນນະ ນ້ຳຖ້ວມນະ ຈົນຮອດຂັ້ນໄດນີ້ທຸກຄົນເອີຍ. ມັນຈຸໂຕນີ້ແຫຼະ ຈຸໂຕນີ້ແຫຼະ ແຕ່ວ່າມັນລົງ ເຮົາມາພໍດີເພງອັນນັ້ນ. ມື້ນັ້ນນາງຄຳຢູ່ນີ້ ດຽວເຮົາຂຶ້ນໄປເລີຍທຸກຄົນເອີຍເນາະ. ຝົນກໍຕົກ ໂອ້ຍ ຫຍຸ້ງຍາກໄປໝົດ ຊວນຊູແນວທຸກຄົນເອີຍ. ໂຍ ຄືມັນຖອດຢູ່ເທິງເລີຍເດີ ມັນເປະ. ໂອ້ຍ ເປະໝົດແລ້ວ ດຽວແກ້ເຄື່ອງກ່ອນເດີ ແກ້ຊຸດກັນຝົນກ່ອນ ເປະໝົດແລ້ວ. ໂອ້ ນາງດີນີ້ເປັນເອື້ອຍລາວນີ້ບໍ່? ຕິດກັນເລີຍບໍ່? ໂດຍ. ຍັງເປັນຜູ້ສາວຢູ່ລາວເນາະ. ໂອ້ຍ ບໍ່ຈະແຈ້ງປານເລີຍພີ່ນ້ອງເອີຍເນາະ. ສະບາຍດີນ້ອງພອນ. ເຂົ້າໜົມກະປິມາແລ້ວມານະ. ນີ້ຂະໜົມສອງກ້ອນເດີ ນີ້ໃຫ້ຈາກໃຈນີ້ນະ ຂະໜົມເດີ. ຂອບໃຈເດີ. ຈາກໃຈນັ້ນນະ ມັນມີພີ່ນ້ອງຝາກເງິນມາໃຫ້ ນ້ຳໃຈເລັກໆນ້ອຍໆ ຈຳນວນ 200,000 ກີບເນາະ. ສາວເຜົ່າເນາະ ກໍບໍ່ຮູ້ວ່າຢູ່ທາງເລີນະ ເພິ່ນຝາກມາໃຫ້ຈາກໃຈເພິ່ນ ເພິ່ນກໍຢາກຊ່ອຍເຫຼືອແຫຼະ ຊ່ອຍຊ່ຳຊ່ອຍໄດ້ແມ່ເອີຍ. ໄລຊະເນາະ ລາວກໍອັນນັ້ນມາຊ່ອຍນ້ອງຄຳນີ້ແຫຼະ. ດີໃຈບໍ່ນ້ອງຄຳ? ເຖິງມັນຊິບໍ່ຫຼາຍປານເລີ ເຮົາກໍດີໃຈນະ ເຮົາກໍເອົາມາຊ່ອຍພີ່ນ້ອງ. ຂະໜົມເຮົາຊື້ເອງເດີ ຂະໜົມນີ້ ເຮົາກໍໃຫ້ຈາກໃຈເນາະ. ຂອບໃຈ. ໂອ້ ຈັກອີ່ສັງຈະໄດ້ ເຮົາກໍໄດ້. ຝົນກໍຕົກມາມື້ນີ້. ຝົນກໍຕົກ. ໂອ້ ຕົກດີຂະໜາດ. ຄັນມັນຕົກແຮງນີ້ ນ້ຳຖ້ວມແລ້ວເດ້ນີ້ເນາະ. ຖ້ວມແລ້ວ. ອໍ. ແຫ້ງໃດ໋ ຕອນມາຊຸມນີ້ຝົນຕົກຈາກໆ ໂອ້ຍ. ໂອ້ຍ ແຫ້ງເລີຍ ຈົນບໍ່ເຫັນຮຸ່ງທາງ ຄ່ອຍມາ. ຕົກມື້ຄືນ. ອັນ ຍັບເຂົ້າມາອີກດູແມ່ ຍັບເຂົ້າມາໃກ້ໆກັນນີ້ນະ ໄດ້ບໍ່? ຍັບເຂົ້າມາອີກ. ເອີ ໄດ້ເນາະ. ໄດ້ ໄດ້. ເງິນຈຳນວນ 200,000 ກີບເນາະທຸກຄົນເນາະ ສາວເຜົ່າເນາະ ຝາກມາເຮີ ມາຊ່ວຍເຫຼືອ ຫຼ້າເອີຍ ຮູ້ຢູ່ບໍ່ເງິນໃບແສນນີ້ ເຄີຍຮູ້ຢູ່ຕິ? ຈັບເອົາລະ ຈັບໄດ້ຢູ່ພຸ້ນນີ້ເນາະ. ເມືອງນັ້ນຍັງຈັບໄດ້ເນາະ ເມືອງນັ້ນເນາະ. ສາວເຜົ່າ ພີ່ນ້ອງມາຮອດມາເຖິງເດີທຸກຄົນເດີ ລາວຝາກມາແຕ່ມື້ກ່ອນ ສອງມື້ກ່ອນເນາະ ເພາະວ່າເຮົາກໍເດີນທາງມາໄກ ມັນບໍ່ຮອດເນາະ. ອັນນີ້ນັ້ນມີນາມປະສົງຊື່ເນາະ ຈຳນວນ 100,000 ກີບນີ້ກໍເພິ່ນໂອນມາເນາະ ພີ່ນ້ອງທາງລາວເຮົານີ້ແຫຼະໂອນມາທຸກຄົນເອີຍ ກໍພໍດີເປັນຈຳນວນ 300,000 ເນາະ ນັ້ນລະ. ຂອບໃຈເດີ. ຂອບໃຈ. ກໍມາຮອດມາເຖິງແລ້ວທຸກຄົນເນາະ ເຂົ້າໜົມເຮົາຊື້ເອງ ເຂົ້າໜົມ ເຮົາກໍດີໃຈນະທີ່ມີຄົນຊ່ອຍເຫຼືອລາວເນາະ ກໍມັນເປັນນາຍຕຸນ ຕົນສົງສານ ຜູ້ໃດເຫັນຄລິບນີ້ກໍຊ່ວຍກົດໄລກົດແຊ ເອົາບຸນນຳກັນພີ່ນ້ອງ ຊ່ອຍເຫຼືອລາວນີ້ແຫຼະ ຊ່ອຍເຫຼືອຊີວິດລາວນີ້ແຫຼະ ກໍຄືເວົ້າແຫຼະ ເຂົ້ານະ ເຂົ້າກໍອຶດທຸກຄົນ ເຮືອນຊຸມລາວນະເນາະ. ນ້ຳຖ້ວມບໍ່? ນ້ຳຖ້ວມ. ພໍ່ນະໄປຫາເງິນ ພໍ່ລາວນີ້ແມ່ນບໍ່? ມື້ນັ້ນນະ ພໍ່ລາວນີ້ໄປຫາເງິນ ທຸກຄົນຄືເຫັນເນາະ ລາວນະ ຄວາມຫວັງກໍຢາກໄດ້ລົດ ໄດ້ລົດເຂັນລົດຫຍັງນີ້ນະ ລົດເຂັນສາມຕີນບໍ່ ເວົ້ານະ ລົດເຂັນສາມຕີນນັ້ນ ຖ້າມັນເປັນແບບກົດສາກໄຟຟ້ານະທຸກຄົນນະ ມັນຈະໄປສະດວກສະບາຍລາວວ່າ ແຕ່ວ່າແຂນລາວນີ້ແຂງແຮງ ລາວໄປທາງໃດກໍລາວລົງຕະເລາະຕະລາງ ລົງໄປອາບນ້ຳອີ່ຫຍັງກໍໄດ້ທຸກຄົນເອີຍ. ຈັກປີແລ້ວ? ເຄີຍບໍ່ລົງອາບນ້ຳເຊລະ? ເຄີຍ. ເຄີຍເນາະ. ແຕ່ນ້ອຍກໍລົງຄົນດຽວ. ລົງຄົນດຽວ. ລົງເຊພຸ້ນນະ. ເອົາ ລາວບໍ່ຢ້ານບໍ່? ໂອ້ ມີຢ້ານບໍ່? ອ້າວ ຄືວ່າຊັ້ນລະບາດນີ້. ຂຶ້ນບໍ່ໄດ້ກະເຂົາອຸ້ມ. ເອີ ນຳບໍ່? ຄືເຈົ້າກໍເຄີຍລົງນຳລາວບໍ່? ໝູ່ແຖວບ້ານ. ໝູ່ເດ້ເນາະ. ເນາະ ກໍມາຮອດມາເຖິງແລ້ວເດີພີ່ນ້ອງເດີ ນີ້ຄືເຫັນແຫຼະເນາະ ເງິນກໍມາຮອດມາເຖິງໜອງຄຳແລ້ວທຸກຄົນເດີ. ຕົກຄົນດຽວເລີຍບໍ່? ຕົກຄົນດຽວ. ຂອບອົກຂອບໃຈເດີ ແທ້ອັນຊ່ວຍເຫຼືອນຳຄຳ ມາຢູ່ດີມີແຮງເດີ ຄືທາງບໍ່ມີ ລ່ຳບໍ່ລວຍເດີ ດີມີແຮງເດີ. ດີໃຈແຮງເນາະ ຈົນບໍ່ເປັນເວົ້າ. ນ້ອງຄຳລາວກໍດີໃຈຫຼາຍໆ ທຸກຄົນກໍຄືເຫັນເນາະ. ກໍມີ FC ຜູ້ໜຶ່ງວ່າຢາກຝາກເຄື່ອງມາເຮີເນາະ ກໍເພິ່ນກໍຖ້າໄດ້ໂອກາດຊິຝາກມາເຮີວ່າ ແລ້ວກໍຍັງບໍ່ຮູ້ວ່າເພິ່ນຊິຝາກມື້ໃດນະທຸກຄົນເນາະ. ຖ້າເອົາເຄື່ອງມາກໍຈັກຊິເອົາມານຳມາເນາະ ແຕ່ວ່າຈັກຊິໄດ້ຫຼືບໍ່ນີ້ກໍເຮົາກໍບໍ່ຮູ້ນຳເພິ່ນ. ແລ້ວກໍຂໍໃຫ້ເພິ່ນມີຄວາມຫວັງຄືເຫັນນັ້ນແຫຼະ. ມື້ນີ້ກໍຝົນຕົກແຮງທຸກຄົນເອີຍ. ຈັ່ງໃດກໍໂທມາແລ້ວເນາະ ຫຼ້າຄຳເນາະ. ວ່າຈັ່ງໃດກໍໂທມາແລ້ວ ເຮືອນຫຼ້ານີ້ນະ ຕາລາງ ເອົາອີກແລ້ວເຈີ. ລູກສາວຫຼ້າຊັ້ນໃດທຸກຄົນເອີຍ ມາເຫັນ ກໍຈັກຄົນເນຍ ໄດ້ລູກຈັກຄົນແມ່? ສາມຄົນ. ສາມຄົນ. ຜູ້ນີ້ຜູ້ກົກບໍ່ ຜູ້ນີ້? ຜູ້ກາງ. ຜູ້ກາງ. ນີ້ຜູ້ຫຼ້າ. ໄດ້ແຕ່ລູກສາມຄົນໜຶ່ງເຈົ້າໄດ້ນີ້. ຜູ້ສາວທັງໝົດບໍ່? ຊາຍຜູ້ໜຶ່ງ. ຊາຍຜູ້ໜຶ່ງ ສາວສອງຄົນນີ້. ຍັງທັນເອົາເມຍຕິຜູ້ຊາຍ? ເອົາແລ້ວ. ຜູ້ຢູ່ລຸ່ມພຸ້ນເດ້. ຝົນບໍ່ຕົກທຸກຄົນເອີຍ ແຕ່ມີໄດ້ຍິນສຽງປະເລີເລີຍ. ເຈົ້າບໍ່ໄດ້ຍິນສຽງປະເລີເລີຍນະ. ສຽງຝົນແຮງກວ່າ. ສຽງຝົນແຮງອີ່ຫຼີ. ຈາກ ແລ້ວຝົນຕົກ. ໂທມນີ້ແຫຼະ ໂທມໂລກບັດນີ້ນະ. ຊິໂທມນີ້ແຫຼະນີ້ ຊິກັບມື້ໃດຢູ່ແຕ່ເຮົານະ. ຢາກໄປຕາມຫົນທາງແລ້ວ. ຫຼ້າເຍີະກໍກິນແລ້ວເດີ ຂະໜົມນະ ກິນໄດ້ຕິ ຂະໜົມລຸນແບບນີ້ນະ. ໄດ້. ຮະ? ໄດ້. ຝົນຕົກແຂ້ງກໍໄປຮ້ານເຂົາກໍ ໂອ້ຍ ຊື້ໃນບ້ານນາແອນີ້ຄືໆເດີ ຊື້ ມັນໄປຕະຫຼາດບໍ່ໄດ້ ຕົກແຮງອີ່ຫຼີ ກັບມາເລີຍວ່າ ເລີຍໄດ້ໂອກາດມາທຸກຄົນ ຈັ່ງນີ້ແຫຼະເນາະ ດັ່ງທີ່ພີ່ນ້ອງເຫັນນັ້ນແຫຼະ. ລາວກໍໄດ້ດູຕົນສົງສານຫຼາຍ. ມືລາວນີ້ແບບເອົາຊື່ເລີຍບໍ່ໄດ້ບໍ່ລະ ມືລາວນະ. ເດີ ຂໍຈັບອັນນີ້ເດີ ມັນຈະເປັນແບບນີ້ເນາະ ແຕ່ວ່າຈັບຍັງໄດ້ຢູ່ເນາະລະເນາະ ຈັບນີ້ເນາະ ກຳເບິ່ງດູ. ໄດ້ຢູ່ ກຳອີ່ຫຍັງເນາະ. ກຳໄດ້ເບິດສອງມືນະ. ທຳອິດນະ ຄືວ່າເຈົ້າເອົາມາຕິດພີ້ເລີຍບໍ່? ຕິດເລີຍເນາະ ມາແລ້ວ ແລ້ວມັນກັບມາພໍດີຊ່ຳນີ້. ກຳໄດ້ຢູ່ໃດ໋ທຸກຄົນເດີ ຖືວ່າຂີ່ລົດໄດ້ນະຜູ້ດຽວ ຖ້າໄດ້ລົດໄຟຟ້າສາມຕີນເນາະ ຄືເຈົ້າວ່າເນາະ. ພໍໄດ້ໄປເຫັນ ໄປໃນບ້ານອີ່ຫຍັງ ພໍໄດ້ແມ່ໄປນຳອີ່ຫຍັງນະທຸກຄົນເອີຍ ລາວກໍຢາກໄດ້. ແນວເລີກໍຜູ້ໃດເຫັນຄລິບນີ້ກໍຊ່ວຍກົດໄລກົດແຊ ເອົາບຸນນຳກັນທຸກຄົນ ຊ່ອຍເຫຼືອເພື່ອນມະນຸດດ້ວຍກັນ ຊ່ອຍເຫຼືອສັງຄົມເນາະ. ເຮົາມາເຫັນກະໜ້າເອັນດູສົງສານຫຼາຍ ກະຄືເວົ້າແຫຼະ ທຶນຮອນບໍ່ຫຼາຍ ທຶນຮອນບໍ່ມີ ກະບໍ່ມີແນວຊ່ອຍເນາະ ເຮັດ ຖ່າຍທຳລົງໄປກະເພື່ອຖ່າຍທອດ ຢາກໃຫ້ຜູ້ໃຫຍ່ໃຈບຸນ ຢາກໃຫ້ຜູ້ທີ່ຢາກຊ່ອຍເຫຼືອນະ ຊ່ອຍລາວທຸກຄົນເນາະ. ຢາກໃຫ້ເຂົ້າໃຈໃນນັ້ນເນາະ ເຮົາກະບໍ່ມີ ກະເລີຍເຜີຍແຜ່ອອກໄປ ເພື່ອມີຜູ້ສັດທາ ມີກຳລັງຊັບທີ່ຫຼາຍເນາະ ກະເຮັດໃຫ້ໄດ້ມີເປັນດີ ໄດ້ຊ່ອຍລາວທຸກຄົນເລີຍເນາະ. ຄືເວົ້ານັ້ນແຫຼະ ເພິ່ງພຸ້ນເພິ່ງພີ້ກໍບໍ່ໄດ້ ຫາຊື້ກໍບໍ່ໄດ້ ຫາໃສກໍບໍ່ທັນ ອີກຢ່າງກໍອຶດຮອດເຂົ້າ ພີ່ນ້ອງ ເຂົ້າກໍບໍ່ກຸ້ມກິນເຮືອນລາວນະ. ຫຼືວ່າໃຜຢາກມາຊ່ອຍດ້ວຍຕົນເອງກໍມາໄດ້ເນາະ ເຮືອນນາງຄຳນີ້ຖາມໂລດທຸກຄົນເດ້. ເປັນພິການຢູ່ບ້ານນາຍົມ ເມືອງວິລະບູລີ ແຂວງສະຫວັນນະເຂດ ມາໂດຍຕົນເອງກໍໄດ້ທຸກຄົນເດ້. ແຕ່ວ່າຊ່ວງນີ້ກໍຍາກແດ່ ເພາະວ່າຝົນຕົກ ແລະເຮັດໃຫ້ນ້ຳຢູ່ຖ້ວມແບບລັດທາງອີ່ຫຍັງຕ່າງໆເນາະ ມາແຕ່ເມືອງວິລະບູລີມາພີ້ກະ 39 ຫຼື 40 ກິໂລນີ້ແຫຼະທຸກຄົນ ມາຮອດບ້ານລາວນີ້ເນາະ. ຊິປະມານບ້ານນາແອະຫັ້ນແຫຼະທຸກຄົນ ມັນຕໍ່ດຽວເນາະ ບ້ານໜອງພອດ ບ້ານໜອງຄຳນີ້ຕໍ່ດຽວທຸກຄົນເນາະ. ເປັນພິການແຕ່ເກີດ ແຕ່ກຳເນີດມາແລ້ວນະ ແຕ່ເກີດມາກໍເປັນເລີຍທຸກຄົນເອີຍ ເຮັດເລີຍເນາະ. ເອົາໄວ້ນຳແມ່ລາກໍໄດ້ເງິນນະລາເອີຍ ເອົາໄວ້ເອງບໍ່? ແລ້ວແຕ່ເດີ. ມາຮອດມາເຖິງມື້ລະແລ້ວ ແຕ່ວ່າລາວນີ້ສະຫຼາດຫຼັກແຫຼມເລີຍທຸກຄົນ ຮູ້ຮອດໃບເງິນ ຄືຊິເຫັນດຸຢູ່ເນາະ. ຮູ້ໄດ້ ຮູ້ຈັກໄດ້ລາວ. ໄປຫຼິ້ນໄປຫຍັງກະເອົາເງິນເທີເນາະ ໄປຫຼິ້ນນຳໝູ່ຢູ່ເນາະ. ແຕ່ວ່າລາວນີ້ບໍ່ເຄີຍໄດ້ລໍ້ເຂັນແມ້ແຕ່ຄັ້ງໜຶ່ງເນາະ. ຍັງບໍ່ໄດ້ຈັກເທື່ອເນາະ ຍັງບໍ່ໄດ້ຈັກເທື່ອເລີຍທຸກຄົນເອີຍ. ຍັງບໍ່ເຄີຍໄດ້ຈັກເທື່ອ ແລ້ວກໍບໍ່ເຄີຍມີໃຜມາຖ່າຍລາວຈັກເທື່ອເລີຍນະ. ຄືວ່າແຫຼະ ບ້ານກໍມັນໄກທຸກຄົນເອີຍ ບ້ານມັນກວ້າງແດ່ ຈັກໄປຢືນຕໍ່ເລີຍ ຕິເລີຍເນາະ. ມາກໍບາງເທື່ອກໍມີເຫັນ. ອໍ ມາຮອດມາເຖິງເລື່ອງກະຊິມີສ່ຳນີ້ແຫຼະພີ່ນ້ອງເອີຍ ດຽວຕິດຕາມ EP ຕໍ່ໄປເນາະ ຊິມີແນວໃດແນວເລີ ແນວເລີກໍຊ່ວຍກົດໄລກົດແຊ ຊ່ອຍເຫຼືອສັງຄົມພີ່ນ້ອງເອີຍເນາະ. ເພື່ອໃຫ້ຜູ້ໃຫຍ່ໃຈບຸນໄດ້ເບິ່ງໄດ້ເຫັນໄດ້ຊົມ ຢາກຊ່ອຍເຫຼືອເນາະ ກະຕິດຕໍ່ມາທາງບ່າວວົງກໍໄດ້ ບ່າວດວງບ້ານນາກໍໄດ້ ຖ້າຜູ້ໃດຢາກຊ່ອຍເຫຼືອເນາະ. ບໍ່ໄດ້ເວົ້າເຖິງຄ່ານ້ຳມົງນ້ຳມັນທຸກຄົນເອີຍ ຖ້າແດ່ມີຜູ້ຊ່ອຍລາວ ເຮົາກໍດີໃຈແລ້ວ ເຮົາຍິນດີເປັນສະພານບຸນໃຫ້ ຍິນດີມາທຸກຄົນເອີຍ. ຫຼືວ່າມັນມີບັນຊີຫຼານລາວແມ່ນບໍ່? ບັນຊີຫຼານຊຸມເຈົ້າບໍ່ ຜູ້ໜຶ່ງຫະ ສົ່ງມາໃຫ້ຂ້ອຍຫັ້ນ ມັນມີຜູ້ໂອນເຂົ້າ. ບໍ່ຜ່ານເຮົາກໍໄດ້ ບໍ່ເປັນຫຍັງດອກ ແຕ່ວ່າຜ່ານເຮົາ ເຮົາກໍບໍ່ໄດ້ເອົາຫຍັງນຳ ບໍ່ໄດ້ໄລ່ເຖິງນ້ຳມັນເລາະນ້ຳມັນລົດ ຄະແນນລາວໄດ້ເດີ. ຢາກໃຫ້ເຂົ້າໃຈແນວນັ້ນແຫຼະທຸກຄົນເອີຍ. ເຮົາມັກໂປ່ງໃສ ມັກເປີດເຜີຍນະທຸກຄົນນະ. ວ່າມື້ນີ້ກໍປັບປະສົບອັນຝົນຕົກແຮງທຸກຄົນເອີຍເນາະ. ໂຕຈະລົງຫຼິ້ນຜູ້ດຽວເດີ ມາເດີ ຈະລົງຫຼິ້ນຜູ້ດຽວເດ້ ຝົນຕົກ ນ້ຳເຊມັນຫຼາຍເດີ. ຮະ? ໂອ້ ບໍ່ໄດ້ເດ້ ແນວໃດ ສຸຂະພາບບໍ່ ຕົວນັ້ນມັນຊິບໍ່ສະບາຍເດ້ລະ ແມ່ນບໍ່? ໂອ້ ຜູ້ນັ້ນແຫຼະ ເອີຍເນາະ ນັ້ນນະ ຊື່ລາວກໍຊື່ດີບໍ່? ໂອ້ ເອີຍລາວກໍງາມເດ້ທຸກຄົນເອີຍ. ຢູ່ໄກເນາະ ອາຍກ້ອງເອີຍ. ຜູ້ໃດມາກໍສາມາດມາຈີບເອົາໂລດນີ້ໄດ້. ງາມຂະໜາດເລີຍ ສາວບ້ານນາຍົມທຸກຄົນເອີຍ. ມື້ນີ້ມັນບໍ່ໄດ້ຍິນຄັກເນາະ. ຝົນຕົກແຮງມື້ນີ້. ມາມື້ກ່ອນນະເຫັນຢູ່ແວບໆເດ້ເຈົ້ານະ. ເຫັນແວບໆ. ຕອນນັ້ນໂທໄປເກັບຈິລໍບໍ່? ໄດ້ໄປ? ຕຶກປາ. ຮະ? ຕຶກປາ? ຕຶກປາ ຕຶກຈະລຸງ ຕຶກປາ. ອໍ ກໍພໍໄດ້ກິນຢູ່ບໍ່ລະ? ບໍ່ໄດ້. ໂອ້. ເຫັນວ່າປາຫຼາຍຢູ່ນ້ຳເຊນ້ອຍນີ້ ປາ ບໍ່ຈະໄດ້ຍິນຄັກທຸກຄົນເລີຍ. ຈັກປີແລ້ວນ້ອງນະ? ຮະ? 21 21 ປີ ຮຽນຈົບແລ້ວ ຮຽນຈົບແລ້ວ. ຮະ? ເອີ ຈົບ 2 ປີແລ້ວ 2 ປີແລ້ວ. ບໍ່ໄດ້ໄປຕໍ່ໃຊ່ບໍ່ຈະ? ຮະ? ບໍ່ມີທຶນ ບໍ່ມີຮອດແລ້ວ ບໍ່ໄດ້ໄປເລີຍ. ໄປເຮັດວຽກໄດ້ໄປຢູ່ບໍ່? ໄປຫາເຂົາມາບໍ່? ເອີ ໄປເຮັດງານຢູ່ໃສ? ຮະ? ໄປເຮັດງານຢູ່ໄທ. ໂອ້ ສາວກຸງເທບ ສາວກຸງເທບໄດ໋ນີ້ເນາະ. ໄປເຮັດງານຫຍັງຢູ່ພຸ້ນນະ? ເອີ ເປັນແມ່ບ້ານ. ພີ່ນ້ອງເນາະ ນ້ອງເດລາວເຄີຍໄປເຮັດງານຢູ່ໄທແຫຼະພີ່ນ້ອງ. ຮຽນຈົບ ມ.7 ບໍ່? ເອີ ຈົບ ມ.7 ແລ້ວບໍ່ໄດ້ໄປຕໍ່ໃນໃສເລີຍ. ຍ້ອນວ່າທຶນຮອນນີ້ແຫຼະເນາະ. ເອີ ແມ່ນ ທຶນຮອນນີ້ແຫຼະທຸກຄົນເອີຍ. ຄອບຄົວຂາດເຂີນ ເລີຍອາໄສຊ່ອຍວຽກບ້ານວຽກເຮືອນນຳອີ່ແມ່ນີ້ແຫຼະເນາະ ຜູ້ດຽວ. ເທື່ອພັດຢູ່ນຳນ້ອງນີ້ບໍ່? ເອີ ພີ່ນ້ອງ ນ້ອງເດເນາະ ຖານະຍັງໂສດພີ່ນ້ອງເອີຍ. ໂສດຢູ່ບໍ່ລະ? ແມ່ນລະວ່າ ຍັງໂສດຢູ່ວ່າ? ເວົ້າໄປຊື່ ແລ້ວ ໂສດ ຖາມວ່າໂສດ. ນີ້ແຫຼະພີ່ນ້ອງ ຄືເຫັນເນາະ ຝົນກໍຕົກ ລາວເວົ້າກໍເວົ້າຄ່ອຍໆ ບໍ່ຄ່ອຍໄດ້ຍິນຄັກເລີຍ. ໄດ້ຍິນແຕ່ສຽງສັງກະສີນີ້ແຫຼະ ໄດ້ຍິນແຕ່ສຽງສັງກະສີ. ຝົນຕົກແຕ່ສັງກະສີບັກແຮງ ຝົນຕົກແຮງປະລະ ຝົນຕົກຕາກຢູ່ພຸ້ນ. ດີໃຈຢູ່ຕິ ໃນເຂົ້າມາເຮືອນນີ້ລະ. ຮະ? ດີໃຈ ເອີ ມື້ກ່ອນນັ້ນ ຂ້ອຍບັງເອີນເຫັນເດ້ ລາວມາ ອັນຂ້ອຍມາຖ່າຍຢູ່ເຈົ້າຕຶກຈະລຸງ ແລ້ວວ່າຊິໄປຖ່າຍເຈົ້າຕຶກຈະລຸງ ເຫັນລາວລົງໄປໃນຄັນໄດ. ກໍບັງເອີນເຫັນຊະ. ນີ້ແຫຼະພີ່ນ້ອງເອີຍເນາະ ມາຖ່າຍກໍບໍ່ແມ່ນມາຖ່າຍຫຼ້າໆເດ້ ມາເຮັດຜູ້ສາວພ້ອມ ມື້ນີ້ກໍໄດ້. ເອີຍ ຫຼ້າຍັງຜູ້ສາວ ເອີຍເນາະ ພ້ອມເນາະ ເອີຍ ເອີຍ ຄິງໆ ຂອງເພິ່ນຜິດກັນພີ່ນ້ອງເອີຍ. ບໍ່ໄດ້ຄິດຈະໄປບໍ່ໄທນະ? ຮະ? ເປັນຫຍັງບໍ່ມີທຶນເງິນເຮັດບັດໄປບໍ່? ເອີ ແລະບັດຄັນໄປນັ້ນຕ້ອງໄດ້ຕໍ່ບັດອີກບໍ່ ໃນນັ້ນບໍ່? ຕ້ອງໄດ້ມີທຶນຮອນເປັນໝື່ນພຸ້ນວ່າຈັ່ງໄປໄດ້ນະ ເປັນໝື່ນບາດພຸ້ນບໍ່? ປານພຸ້ນແຫຼະເນາະ. ເອີ ໄປນີ້ນະ ເຂົາເຄີຍເຮັດບັດກົມແຮງງານບໍ່ ໄປໄທ? ວ່າສົມມຸດວ່າມີ FC ນີ້ເນາະ ລາວຢາກຊັບພອດ ຢາກເຮັດໃຫ້ນ້ອງເຮັດບັດໄປເຮັດງານນີ້ ລາວກໍຊິໄປບໍ່? ຮະ? ຍັງບໍ່ຮູ້ ມັນໄກໂພດ. ໂອ້ ຢູ່ບ້ານພີ້ມັນໄກເດ້ເນາະ ບໍ່ຄືແຖວເຊໂນ ແຖວເຊໂປນພຸ້ນເດ້ເນາະ ເພື່ອຊິອອກໄປກໍແມ່ນງ່າຍເນາະ. ໂອ້ ແມ່ນຄວາມລາວແລ້ວພີ່ນ້ອງເອີຍ. ກໍເລີຍກັບບໍ່ມີຜູ້ຢູ່ນຳເຂົາແມ່ແດ່ບໍ່ ແນວນັ້ນບໍ່? ທາງຄອບຄົວກໍຍາກເນາະພີ່ນ້ອງ ລາວກໍເຮັດໃຫ້ຊິບໍ່ໄດ້ໄປທຸກຄົນເອີຍ. ຊື່ນັ້ນເລີຍ ເດ ນ້ອງເດ ນ້ອງເດ. ເດ ເດ ພາສາຜູ້ໄທເອີ້ນເດ ເດ. ເອີ ມື້ໜ້າຊິມາແວ່ມາຢາມໃໝ່ເດີນ້ອງຄຳເດີ ນ້ອງເດເດີແມ່ເດີ ແລ້ວກໍຢູ່ດີມີແຮງ. ແລະໂອກາດໜ້າພຸ້ນແຫຼະມາອີກ ຖ້າມີຜູ້ໃຫຍ່ໃຈບຸນ ຫຼືວ່ານັ້ນກໍຊິໄດ້ມາແວ່ມາຢາມຢູ່ ຄັນກາຍໄປມາທາງນີ້ເນາະ. ກໍຄືເຫັນນັ້ນແຫຼະທຸກຄົນເອີຍ ພໍດີເປັນຕາແພງນ້ອງຄຳນີ້ກໍໄດ້ເນາະ. ແຕ່ວ່າໄປມາໄດ້ສະບາຍເນາະ ລາວ ມືລາວແຂງແຮງຢູ່ເນາະ. ຈາພັນຈຳນີ້ນະ ຖ້າໄດ້ລົດ ລາວຢາກໄດ້ລົດອັນໄຟຟ້ານັ້ນທຸກຄົນເອີຍ ລົດອັນແບບສາມຕີນນະນະທຸກຄົນນະ ສາມລໍ້ເນາະ ເອີ້ນວ່າເນາະ ສາມຕີນສາມລໍ້. ຊາກອັນນັ້ນມັນຈະຂີ່ໄປສະບາຍ ມັນບິດໄປຊື່ນະ ລາວໜ້າຈະໄດ້ທຸກຄົນເອີຍ ຄືວ່ານັ້ນແຫຼະເນາະ. ລໍ້ເຂັນກໍຍັງບໍ່ໄດ້ ຄັນໄດ້ລໍ້ເຂັນກໍເອົາເນາະ ເອົາ ໄດ້ລໍ້ເຂັນກໍ ຄັນມີຜູ້ຊ່ອຍ ເອົາແຫຼະເນາະ. ຊິມີຊ່ຳນີ້ແຫຼະ ດຽວມື້ໜ້າມາພົບພໍ້ກັນໃໝ່ ພີ່ນ້ອງເອີຍ. ກັບກ່ອນເດີນ້ອງດີເດີ ເດີນ້ອງຄຳເດີ. ໂດຍ. ຝົນກະຕົກກໍ ກະຊິມີຊ່ຳນີ້ແຫຼະນະທຸກຄົນນະ. ດຽວອີພີໜ້າພົບພໍ້ກັນໃໝ່ເນາະ. ຂອບໃຈຫຼາຍໆ ທີ່ສະຫຼະເວລາມີຄ່າມາຕິດຕາມຮັບຊົມເນາະ. ຝົນກະຕົກແຮງ ມັນກະບໍ່ຈະໄດ້ຍິນປານໃດທຸກຄົນເອີຍ.